ະບາຍດີ ສະບາຍດີ ວ້າວດາລາອີກຄັ້ງໜຶ່ງ. ເປັນຫຍັງຕ້ອງມີມາເສງານຖະແຫຼງຂ່າວມິສແກຣນມື້ນີ້ເນາະ ຮູ້ສຶກໃດດີເຈົ້າ? ໂດຍ ສຳລັບມື້ນີ້ເນາະ ໄດ້ມາຮ່ວມງານຖະແຫຼງຂ່າວມິສແກຣນ ແລ້ວກະຢູນິເວີສ ແລ້ວກະມິສເຕີຢູນິເວີສນຳເນາະ ແລ້ວກະມື້ນີ້ກໍຮູ້ສຶກຕື່ນເຕັ້ນຫຼາຍ ເພາະວ່າປີນີ້ແອກະເປັນຜູ້ຊ່ວຍ PD ຂອງມິສແກຣນຈຳປາສັກ ແລະ ມິສແກຣນນະຄອນຫຼວງ ກໍຄືຂອງເອື້ອຍອັນນັ້ນເອງ ແລ້ວກະສະແດງຄວາມຍິນດີກັບນ້ອງລິນດາເນາະ ທີ່ເປັນຕົວແທນນຳສະເໜີແຂວງຈຳປາສັກ ມິສແກຣນ. ຢາກໃຫ້ນ້ອງແອວອັບເດດເລື່ອງການໄປສະຫະລັດອາເມລິກາ ທາງ Hans Blumenthal ເພິ່ນວ່າໄດ້ໄປສະຫະລັດອາເມລິກາ ຢາກຖາມເຖິງຄວາມປະທັບໃຈໃດແດ່ກັບທາງສູນ ເອີ້ນວ່າ Hans Blumenthal. ໂອເຄ ທຸກຄົນໜ້າຈະຮູ້ແລ້ວຄຳວ່າ Hans Blumenthal ເນາະ ເປັນເລື່ອງຂອງການເຮັດແຂ້ວ ໃຜທີ່ຢາກມີຮອຍຍິ້ມງາມໆ ແລ້ວກະອອກແບບໃດກໍຕ້ອງຄິດຫາ Hans Blumenthal ເລີຍ. ຄັ້ງແລກທີ່ຮູ້ຈັກເອື້ອຍເພິ່ນ ຫຼືວ່າໄດ້ໄປໃຊ້ບໍລິການເພິ່ນ ກໍຖືວ່າທຸກຢ່າງກໍຄືແບບວ່າໂອເຄໝົດ ເຮັດແຂ້ວອອກມາ ຫຼັກໆເລີຍກໍແມ່ນທຸກຄົນຈະມີຮອຍຍິ້ມທີ່ງາມ ແລ້ວກະເຮັດໃຫ້ເຮົາມີຄວາມໝັ້ນໃຈ ບໍ່ວ່າໃນເລື່ອງຂອງການໄປລົງວຽກລົງງານອີ່ຫຍັງຕ່າງໆເນາະ ແລະ ພິເສດຊິມາບອກທຸກຄົນເນາະ ແລະ ແອກະໄດ້ເປັນຕົວແທນຂອງ Hans Blumenthal ໄປຮັບລາງວັນຄລີນິກທີ່ເຮັດແຂ້ວລະດັບ international ຢູ່ທີ່ປະເທດຫວຽດນາມ ຕົວແທນຂອງຄລີນິກຂອງ Hans Blumenthal ໄປຮັບລາງວັນລະດັບສາກົນຢູ່ທີ່ໂຮຈິມິນ. ກຽມຕິດຕາມເດີ ເພາະວ່າຄລີນິກຂອງເຮົາເຮັດໄດ້ມາດຕະຖານ ແລ້ວກະມີຮອຍຍິ້ມທີ່ເຮັດໃຫ້ທຸກຄົນໝັ້ນໃຈ ແບບນີ້ຈຶ່ງໄດ້ຮັບລາງວັນ. ເປັນຜູ້ຈັດການປະກວດນາງສາວນາງງາມເຜົ່າລາວ 2025 ຢາກໃຫ້ນ້ອງໄປອັບເດດການປະກວດທີ່ຮັບສະໝັກສາວໆ ຕອນນີ້ຂັ້ນຕອນການສະໝັກເປັນຈັ່ງໃດແດ່ ສາວໆສະໝັກຈັ່ງໃດແດ່? ໂດຍ ແລະ ອີກໜຶ່ງໂຄງການເນາະ ທີ່ແອໄດ້ຮັບບົດບາດເປັນຜູ້ຈັດການກອງປະກວດຂອງນາງສາວບັນດາເຜົ່າລາວປີ 2025 ກໍຄືຕອນນີ້ແມ່ນພວກເຮົາໄດ້ເປີດຮັບສະໝັກແລ້ວ ຕັ້ງແຕ່ມື້ນີ້ຈົນຮອດວັນທີ 25 ເດືອນ 6 ແລະ ນ້ອງໆຜູ້ໃດທີ່ມັກໃນການປະກວດ ກໍຢາກຝາກໜຶ່ງເວທີທີ່ເປັນເວທີທີ່ສົ່ງເສີມໃນເລື່ອງຂອງຊົນເຜົ່າ ເພາະວ່າຫຼາຍໆຄົນທີ່ບໍ່ກ້ານຳສະເໜີວ່າເຮົາແມ່ນຊົນເຜົ່າອີ່ຫຍັງເນາະ ແຕ່ເວທີນີ້ເປີດໂອກາດໃຫ້ແລ້ວ ຢາກໃຫ້ນ້ອງໆເຂົ້າມາສະໝັກ ເພາະວ່າແອຮັບປະກັນເລີຍວ່າມັນຈະມີຄວາມແປກໃໝ່ ແລະ ລວມໄປເຖິງການທີ່ສົ່ງເສີມຜູ້ຍິງທີ່ເປັນຊົນເຜົ່າແທ້ໆກັບເວທີນີ້ ແລະ ທີ່ສຳຄັນເງິນລາງວັນກໍບໍ່ທຳມະດາ ເພາະຈະມີຫຼາຍໆຢ່າງທີ່ເຊີໄພຣສ໌ໃຫ້ກັບນ້ອງໆ. ໂອເຄ ຢ່າລືມໃຫ້ທຸກຄົນມາສະໝັກກັນຫຼາຍໆເດີ ຢາກຝາກທຸກຄົນຕິດຕາມທາງເພຈຂອງນາງສາວບັນດາເຜົ່າລາວປີ 2025 ນຳ. ໂດຍ ຂອບໃຈຫຼາຍ ຂອບໃຈ. ໂອເຄ ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.